ຊິພາມາເບິ່ງໃນການໃສ່ມອງຢູ່ໜອງພວກເຮົາເນາະ. ໃສ່ມອງເດີ ເຮົາໄປຕິດຕາມຮັບຊົມກັນໄດ້ເລີຍເນາະ. ເອົາ ມື້ນີ້ເຮົາຊິພາມາເບິ່ງທ້າວຄຳຊາຍເພິ່ນໃສ່ມອງເນາະ. ນີ້ຄືທ້າວຄຳຊາຍເນາະ ໃສ່ມອງເດີ. ຄຳຊາຍ ຟອກຢູ່ໄໝ? ຟອກຢູ່ເວີຍ ເຮີ້ຍ. ຕິດຕາມຮັບຊົມກັນເດີ ວ່າຊິໄດ້ຫຼືບໍ່ໄດ້ເນາະ. ອັນນີ້ເປັນໜອງເຮົາ. ເອົາ ເຮົາກຳລັງໄປໃສ່ມອງເດີ ຈັກໜ້ອຍຕິດຕາມຊົມຜົນງານວ່າຊິໝານຫຼືບໍ່. ມື້ນັ້ນເຮົາມາຕຶກເບັດກໍບໍ່ໝານເນາະ ແຕ່ວ່າມື້ນີ້ມາໃສ່ມອງເອົາເນາະ. ເອົາ ຕິດຕາມຊົມເດີ. ເດີ ຫຼັງຈາກເຮົາໃສ່ມອງແລ້ວແລ້ວເນາະ ຕອນນີ້ເຮົາໃສ່ມອງແລ້ວລະ ນີ້ໃສ່ໄປສຸດຫັ້ນເນາະ. ເຮົາກຳລັງໄລ່ເດີ ຕອນນີ້ເຮົາກຳລັງໄລ່ປາມາເນາະ. ກຳລັງໄລ່ປາອອກມາ ຊິໝານບໍ່ໝານ ໄປລຸ້ນພ້ອມກັນເລີຍ ຈັກໜ້ອຍເດີ ລໍຖ້າຊົມຜົນງານ ວ່າມື້ນີ້ຄືຊິໝານບໍ່ ຫຼືວ່າບໍ່ໝານເນາະ. ເອົາ ຂໍອະນຸຍາດໄປໄລ່ປາກ່ອນເດີ. ຕອນນີ້ຄຳຊາຍເນາະ ຄຳຊາຍກຳລັງມາກູ້ມອງແລ້ວເນາະ. ລຸ້ນໄປເດີວ່າຄຳຊາຍຊິໝານຫຼືບໍ່. ຄຳຊາຍຂີ້ກະຕຶເນາະ ລະວັງ ໜ້ອຍໜຶ່ງຄຳຊາຍຂີ້ກະຕຶຕົກໜອງເດີ. ຈຳເບິ່ງຄຳ ຕົກຢູ່ເວີຍເຮີ້ຍ ຄຳຊາຍຂີ້ກະຕຶ. ເອົາ ກຽມໄປຮັບຊົມເດີ ວ່າຊິໝານຫຼືບໍ່ໝານເນາະ ມື້ນີ້ເນາະ. ໃສ່ມອງ ໃສ່ມອງ ມື້ນີ້ນະ. ຈາກເຮົາກູ້ມອງມາແລ້ວລະເດີນີ້ ກູ້ມອງມາແລ້ວລະ ຖືກປາຢູ່ ຖືວ່າໄດ້ພໍກິນເນາະ ໄດ້ພໍກິນແລງຢູ່ມື້ນີ້ເນາະ. ຈາກທ້າວຄຳຊາຍໄປຕຶກມອງມາເນາະ ນີ້ໄດ້ປາຢູ່ເນາະ. ເອົາເຮີ້ຍ ຄຳຊາຍ ສ່ວນແມ່ມຶງ ມຶງໄວ້ໄປເອົາມາ ເຮີ້ຍ ຍົກໂປ່ງດູ. ເອົາ ຂອບໃຈເດີ ກົດໄລ ກົດແຊ ກົດຕິດຕາມເດີ ຕິດຕາມຕອນຕໍ່ໄປເນາະ ວ່າຊິເຮັດຫຍັງເນາະ. ນີ້ພໍໄດ້ຢູ່ເນາະ ເອົາ ທ້າວຄຳຊາຍເພິ່ນໄປມອງມາ.